ສາວນາງຈັກປີສາວນາງ? 16. 16 ປີ ໂອ້ຍ ເປັນຜູ້ສາວຂຶ້ນໃໝ່ເດ້ນີ້ ງາມຊ່ຳນີ້ເນາະ. ຮະ 18 19 ນະເຖົ້າ. ເອີເນາະ ພີ່ນ້ອງ ເຫັນບໍ່ ຢູ່ໃນເຂດຊົນນະບົດນະ ຜູ້ສາວນະ ອາຍຸ 18 19 20 ແລະເຂົາຊິຄິດວ່າຕົວເອງນະເປັນຄົນເຖົ້າເນາະ ຄືຫຼາຍໝູ່ບ້ານຂະໜາດເນາະ ເນາະ ບໍ່ແມ່ນວ່າທາງບ້ານນອກເວົ້າສ້າງຄອນເທັນ ອັນນີ້ຄືຄວາມຈິງເນາະ. ຖ້າ 18 19 ນີ້ຫາແຟນຍາກບໍ່? ຫາຍາກບໍ່ຜູ້ບ່າວ? ໂອ້ 18 19 ຫາຍາກ. ມັນເຖົ້າໝ່ອງໃດແຫຼະ ຂ້ອຍແນມໄປຫຼາຍຈຸດແລ້ວ ມັນບໍ່ມີໝ່ອງເຖົ້າເລີຍ. ງາມໝົດທຸກໝ່ອງ ຈະວ່າເຖົ້າອີກ ຂ້ອຍກໍຍັງງົງຢູ່. ປູກທຳມະຊາດເນາະ. ອໍ ຄົນປູກເດ້ທຳມະຊາດບໍ່? ຄົນປູກກໍທຳມະຊາດເນາະ. ໂອ້ ບັນຍາກາດຍາມເຊົ້າພີ່ນ້ອງ ບັນຍາກາດດີເນາະ. ເບິ່ງງົວຂອງເພິ່ນຫຼາຍໂຕເນາະ. ນີ້ເພິ່ນປ່ອຍງົວແຕ່ເຊົ້າແທ້. ໂອ້ ເອົາ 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 ຊິແຂ່ງກັບລົດບໍ່? ເອົາ ບ້ານທີ່ເຮົາຊິເຂົ້າໄປມື້ນີ້ກະຈັກບ້ານອີ່ຫຍັງນີ້ພີ່ນ້ອງເນາະ. ກະທີມງານຂອງເຮົາພາໄປເນາະ ເພາະວ່າໄທບ້ານນອກບໍ່ເຄີຍມາແຖວນີ້ເນາະ. ອັນນີ້ເປັນຄັ້ງແລກເດີພີ່ນ້ອງ. ນີ້ ໂອ້ ເປັນເສັ້ນທາງດິນແດງເນາະ. ດີແຕ່ວ່າຝົນຕົກມື້ວານນີ້ເນາະ. ຖ້າເກີດວ່າຝົນບໍ່ຕົກນະ ໂອ້ຍ ໄດ້ກິນຂີ້ໄງ່ແນ່ນອນລະເນາະ. ນີ້ກໍພາພີ່ນ້ອງໄປຫາສາວເຜົ່າບຣູມັງກອງເດີເນາະ. ສາວເຜົ່າບຣູມັງກອງງາມໆ ພີ່ນ້ອງເນາະ. ໄປເບິ່ງ ເຮົາກະຊິໄປເບິ່ງນຳກັນເນາະ ເພາະວ່າຂ້ອຍກໍຍັງບໍ່ເຫັນເນາະ ຜູ້ສາວທາງນີ້ຍັງບໍ່ໄດ້ຈັກຜູ້ໃດຈັກຄົນເລີຍເນາະ. ແຕ່ວ່າທີມງານພາໄປເນາະ ກໍເລີຍເດີນທາງໄປນຳເຂົາເຈົ້າເນາະ. ໂອ້ ຫົນທາງດິນແດງເນາະ ແຕ່ວ່າຫົນທາງດີເດີພີ່ນ້ອງ ແລ່ນໄດ້ສະບາຍເນາະ. ໂອ້ຍ ເຈົ້າຄືພາຂ້ອຍເຂົ້າເລິກແທ້ ພາຂ້ອຍໄປໃສມື້ນີ້? ສະບາຍດີເດີ FC ບ່າວຫຼ້າເນາະ. ບໍ່ ພາໄປໃສມື້ນີ້? ພາມາເບິ່ງດອກໄມ້ແຖວນີ້ແຫຼະ ແຖວພູແຖວຜາ. ໂອ້ ແຖວໃດເດ້ດອກໄມ້ ຕາເປັນເດັດເດ້ເນາະ. ພາໄປເບິ່ງວ່າດອກໄມ້ຊິງາມສ່ຳໃດ ກໍໄປເບິ່ງນຳກັນ. ໂອ້ ຢູ່ທາງໃດ ຢູ່ທາງພຸ້ນບໍ່? ແມ່ນໆໆ. ໂອເຄເນາະ ໄປຕິດຕາມກັນ. ບ່າວຜູ້ໄທບ້ານນານະ ພາໄປເບິ່ງດອກໄມ້ ເພິ່ນວ່າດອກໄມ້ອີ່ຫຍັງເນາະ ດອກໄມ້ປ່າບໍ່ ປະມານນີ້ບໍ່? ດຽວໄປເບິ່ງນຳກັນ. ໂອ້ ເບິ່ງພີ່ນ້ອງ ເຂົາເຈົ້າກຳລັງຂຸດມັນສຳປະຫຼັງເນາະ. ໂອ້ ນີ້ໆ ໂອ້ ມັນຫົວໃຫຍ່ຢູ່ໃດເນາະ. ໂອ້ ບ່າວຜູ້ໄທບ້ານນາ ພາໄທບ້ານນອກເຂົ້າປ່າເຂົ້າດົງແລ້ວມື້ນີ້ເນາະ. ເພິ່ນເວົ້າວ່າໄປຫາເກັບດອກໄມ້ປ່າ ເພິ່ນວ່າ. ຈັກທາງໃດດອກໄມ້ປ່າເພິ່ນເນາະ ດຽວກໍເລາະໄປເບິ່ງນຳກັນເນາະ. ມັນກໍຫົວໃຫຍ່ຂະໜາດເລີຍ. ໂອ້ ສະບາຍດີອ້າຍ. ສະບາຍດີຜູ້ສາວ. ຜູ້ສາວກຳລັງຂຸດມັນ. ຄືບໍ່ເອົາເຫຼັກງັດຫຼາຍຄົນເດ? ບໍ່ ເວົ້າລາວບໍ່ໄດ້ບໍ່? ເອົາ ລອງເວົ້າເບິ່ງດູ. ຊື່ຫຍັງຜູ້ສາວນີ້ ຊື່ຫຍັງ? ຊື່ນາງ. ສາວນາງ. ເອີ ສາວນາງ ສາວນາງມາຂຸດມັນ. ສວນຂອງເຈົ້າບໍ່? ໂດຍ. ໂອ້ ຈັກຄົນຜູ້ສາວຢູ່ໃນນີ້? ສີ່ຄົນ. ສີ່ຄົນ. ໂອ້ຍ ເຮົາມາສາມຄົນເວີຍ ບໍ່ມີໝູ່ອີກຜູ້ໜຶ່ງເນາະ. ມັນຫົວໃຫຍ່ເນາະ. ອອກມາຂຸດແຕ່ເຊົ້ານີ້ບໍ່? ຂຸດແຕ່ເຊົ້າ. ໂອ້ ຄືບໍ່ຫາຜູ້ບ່າວມາຊ່ອຍ? ເອີ ລືມໆ ຂ້ອຍລະຊິໄປຊ່ອຍສາວນາງມື້ນີ້ເນາະ. ຊິໄປງັດມັນຊ່ອຍຜູ້ສາວເນາະ. ໃຫ້ງັດຢູ່ຕິ? ໃຫ້. ໂອເຄເນາະ. ເພິ່ນບອກວ່າມາງັດມັນຊ່ອຍແດ່ ເພິ່ນວ່າ. ມາເດີ ຜູ້ໃດຢາກຊ່ອຍຜູ້ສາວກໍມາທາງພີ້. ດຽວຖາມແດ່ ຢູ່ໃນນີ້ນະ ເຂົາຊື້ໂລເທົ່າໃດເກາະ? ຢູ່ເຂດນີ້ ເຂດເມືອງນອງນີ້ 700. ໂລ 700. ໂອ້ ລາຄາຄືລົງແທ້ວະ. ປີກາຍນີ້ໂລເທົ່າໃດ ປີກາຍນີ້? ໂອ້ ປີກາຍນີ້ແພງເນາະ ປີນີ້ບໍ່ແພງ. ຄືຜູ້ສາວແຖວນີ້ນະ ເຂົາເຈົ້າຈະເຮັດວຽກເຮັດງານເນາະ ຕັ້ງແຕ່ຍັງນ້ອຍເດ້ພີ່ນ້ອງເນາະ ຈົນໃຫຍ່ເປັນສາວເນາະ ຄືເຮັດວຽກໜັກຕັ້ງແຕ່ຍັງນ້ອຍອີ່ຫຼີ. ສະບາຍດີຜູ້ສາວ ເມື່ອຍບໍ່? ໃຫ້ຊ່ອຍຢູ່ບໍ່? ໃຫ້ຊ່ອຍຢູ່ບໍ່ແຫຼະ? ຮະ? ໃຫ້ຊ່ອຍຢູ່ບໍ່? ໃຫ້ຂ້ອຍຊ່ອຍຢູ່ບໍ່? ໂອ້ຍ ຜູ້ສາວເນາະ ງັດມັນກະຂີ້ຄຸຍເນາະ ບໍ່ເອີ້ນກັນເນາະ. ເວົ້າລາວໄດ້ຢູ່ບໍ່? ຜູ້ສາວບໍ່ປາກນຳນະບັດນີ້. ຜູ້ສາວເຂີນບໍ່? ໂອ້ ເບິ່ງ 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 ເພິ່ນຈະປູກມັນສຳປະຫຼັງ ແລ້ວກະປະສົມກັບໄມ້ຢູຄາເນາະ ຢູ່ໃນສວນນີ້ເນາະ ມີຄົບທຸກຢ່າງເນາະ. ທີ່ເຂົາເຈົ້າບໍ່ເວົ້າ ເຂົາເຈົ້າໜ້າຊິອາຍກ້ອງເນາະ ປະມານນີ້. ແມ່ນບໍ່ຜູ້ສາວ? ໂອ້ ຜູ້ສາວແຮງປົບເລີຍບັດນີ້ເນາະ. ດອກໄມ້ປ່າບ່າວຜູ້ໄທ. ນີ້ບໍ່ ແຖວນີ້ບໍ່ ດອກໄມ້ປ່າເຈົ້ານະ? ດອກໄມ້ງາມໆ. ໂອ້ ດອກໄມ້ງາມໆ ເພິ່ນວ່າ. ແຕ່ວ່ານ້ອງຍັງອາຍຢູ່. ຍັງອາຍຢູ່. ຍັງອາຍກ້ອງຢູ່. ຍັງອາຍກ້ອງບໍ່? ຄັນເຂົ້າເທື່ອໜຶ່ງແລ້ວນີ້ຮະ ຍັງ ໂອ້ ໂອ້ ເພິ່ນປູກມັນແຖວນີ້ຫົວໃຫຍ່ຂະໜາດເນາະ. ຕອນຊຸມເຈົ້າປູກນີ້ ຊຸມເຈົ້າໃສ່ປຸ໋ຍບໍ່ ຫຼືວ່າປູກທຳມະຊາດເລີຍ? ປູກທຳມະຊາດເນາະ. ອໍ ຄົນປູກເດ ທຳມະຊາດບໍ່? ຄົນປູກກໍທຳມະຊາດເນາະ. ກະດຽວວ່າໃສ່ປຸ໋ຍໃສ່ຫຍັງບໍ່ໄດ້ໃສ່ເນາະ ຄືຫົວໃຫຍ່ແທ້ວະ. ດິນມັນງາມແຖວນີ້. ເບິ່ງ ໂອ້ ເຈົ້າເອົາແຮງກັນບໍ່? ແມ່ນບໍ່? ອໍ ເອົາແຮງກັນ ເອົາແຮງຂຸດມັນເນາະ. ຜູ້ສາວເມື່ອຍເລີຍ. ໃສ່ໃຈໃຫ້ໜຸ່ມໄທຫັ້ນແຫຼະ. ເບິ່ງ ບ່າວຜູ້ໄທຖາມຜູ້ສາວເນາະ ຜູ້ສາວຈົນເຂີນ ມີແຕ່ຂີ້ດິນ ລາວກໍຍັງຂຸດເນາະ ຈັກລາວຂຸດຫາຫຍັງແລ້ວບັດນີ້. ມັນເບິດແລ້ວຍັງຂຸດຂີ້ດິນເນາະ. ໂອ້ ໄທເພິ່ນໃຈເກີນຮ້ອຍມາ. ຄືຢູ່ໃນເຂດຊົນນະບົດເນາະພີ່ນ້ອງ ເຂົາເຈົ້າຍັງເອົາແຮງກັນເນາະ ຍັງມີການເອົາແຮງ ແລ້ວກະເອົາແຮງກັນ ແລ້ວກະສົ່ງແຮງກັນເນາະ ຄືເອົາແຮງໄປຂຸດມັນບໍ່ ແລ້ວກະຖາງປ່າເຮັດໄຮ່ເຮັດສວນເນາະ ຢູ່ໃນເຂດຊົນນະບົດເນາະ. ແຕ່ຖ້າຝັ່ງອື່ນເນາະ ຫຼືວ່າຝັ່ງໄທ ໜ້າຊິບໍ່ມີແລ້ວ ແມ່ນບໍ່? ບໍ່ມີແລ້ວເນາະ ບໍ່ມີແລ້ວເນາະ ເຂົາເຈົ້າຈະຮັບຈ້າງເອົາ ຈ້າງຢ່າງດຽວ. ຄືໃຜໄປຕ້ອງຈ່າຍເງິນເລີຍ. ຈ່າຍເງິນຢ່າງດຽວ. ອໍ ແຕ່ຢູ່ໃນນີ້ເຂົາເຈົ້າຍັງມີການອັນ ເອົາແຮງກັນເນາະ ຍັງມີເດ້ພີ່ນ້ອງ ຍັງໃຊ້ຊີວິດແບບເດີມໆ ບ້ານໆ ເນາະ. ດິນແຖວນີ້ງາມເນາະອ້າຍເນາະ ງາມອີ່ຫຼີເດ້ ຂະໜາດປູກປະສົມກັບໄມ້ນີ້ໄດ້ຍັງງາມເສີຍເນາະ. ຖ້າເກີດວ່າປູກແຕ່ມັນຕົ້ນນີ້ ໂອ້ຍ ຫົວໃຫຍ່ຂະໜາດເລີຍ. ບໍ່ໄດ້ໃສ່ປຸ໋ຍເລີຍບໍ່ນີ້? ຄືປູກທຳມະຊາດເນາະ. ທຳມະຊາດ. ນີ້ ປູກທຳມະຊາດ ແຕ່ຍັງເປັນຫົວໃຫຍ່ເນາະ ຢູ່ໃນນີ້ ມັນເປັນດິນທີ່ແບບດິນງາມເນາະ ເປັນທົ່ງພຽງນຳ ໃນດິນສວນຂອງເພິ່ນນີ້ເນາະ. ແຕ່ວ່າ ຕິແຕ່ວ່າລາຄາ ລາຄາມັນລົງ. ເມື່ອຍເລີຍເນາະ. 700. ໂອ້ຍ ໂລ 700 ເນາະພີ່ນ້ອງ. ໂລ 1000 ກີບກະໄຄແນ່ ອັນນີ້ 700. ອອກໄປຂາຍຢູ່ໃນເມືອງ ເມືອງນອງພຸ້ນເລີຍບໍ່ ຫຼືວ່າຂາຍແຖວບ້ານ? ໂອ້ ຢູ່ໃນບ້ານນີ້. ແມ່ນ ຢູ່ບ້ານໂພນມັງມີ. ຄົນລາວບໍ່ຮັບຊື້ ຫຼືຄົນຫວຽດ? ຄົນຫວຽດ. ຫວຽດເນາະ. ໂອ້ ຫວຽດນີ້ກະເຈາະເລິກອີ່ຫຼີເນາະ ເຂົ້າໄປຫາຊື້ຢູ່ໃນເຂດຊົນນະບົດໄດ້ເລີຍ ເຂົ້າມາຕັ້ງໝ່ອງຊື້ມັນຕົ້ນຢູ່ໃນບ້ານເຂດຊົນນະບົດເນາະ. ເປັນຈັ່ງໃດສາວນາງ ເມື່ອຍແຫຼະ? ເພິ່ນອອກມາງັດມັນແຕ່ເຊົ້າເນາະ. ຊຸມຂ້ອຍບໍ່ໄດ້ມາລົບກວນຕິສາວນາງ? ບໍ່ຕິບໍ? ດຽວວ່າເອົາມາແຕ່ໃສອີກ ມາກວນຂ້ອຍຊິກຳລັງງັດມັນນີ້ ບໍ່ແມ່ນຕິເນາະ? ຂ້ອຍຂໍໂທດເດີ ຂ້ອຍບໍ່ໄດ້ຊ່ອຍເຈົ້າ ຂ້ອຍມາຢືນມາເປັນກຳລັງໃຈໃຫ້ເດີ. ຂ້ອຍຢືນເປັນກຳລັງໃຈຊື່ໆເດ້ ຂ້ອຍບໍ່ໄດ້ງັດຊ່ອຍ. ເຈົ້າກົດແບບຢູ່ນັ້ນເລີຍ ຢູ່ປ່າ. ເຖົ້າຢູ່ໃສອະ? ບໍ່ມີເດ້. ເບິ່ງ ໂຕໃດທີ່ມັນຫັກ ແລ້ວກະທາງເອື້ອຍເນາະ ຫຼືວ່າທາງປ້າເພິ່ນກະຊິຂຸດອອກມາເບິດເນາະ ຜູ້ສາວ ຜູ້ສາວ. ໄດ້ໃສ່ລົດໄຖເອົາເນາະອ້າຍເນາະ. ແຖວນີ້ກະມີລົດດຳເຂົ້າມາແກ່ຢູ່ບໍ່? ມີ ມີ ມີເນາະ ແຕ່ຫາກວ່າ ມັນນ້ອຍກະໃສ່ລົດໄຖເອົາ. ໂອ້ ມັນນ້ອຍເນາະ ຄັນຊິຈ້າງລົດດຳກະລາຄາມັນກະແພງເນາະ. ໂອ້ ພໍໄດ້ຄົນມັນພໍໄດ້ເກືອໄປນົວນະ. ເອີ ແມ່ນໆ ຖືກຕ້ອງແລ້ວອ້າຍເອີຍ ຈັ່ງຊີ້ແຫຼະ ຊີວິດຂອງຊົນເຜົ່າເຮົາ ຊົນເຜົ່າບຣູເຮົາ ກະຕ້ອງໄດ້ເຮັດໄຮ່ເຮັດສວນຈັ່ງຊີ້ ຈັ່ງຊິໄດ້ກິນເນາະ. ຄັນບໍ່ໄດ້ເຮັດກະເຮົາບໍ່ໄດ້ກິນ. ແມ່ນແລ້ວ ແນວເຮົານະບໍ່ມີຫົວສະໝອງຄວາມຄິດປະດິດສ້າງໃນການຫາເງິນຫາຄຳຄືເຂົາເຈົ້າເນາະ. ແມ່ນ. ເຮົາກະຕ້ອງໄດ້ໃສ່ເຫື່ອໃສ່ແຮງຈັ່ງຊິໄດ້ກິນເນາະ. ແມ່ນ. ປະມານນີ້ແຫຼະ. ເມື່ອຍກະພັກແຫຼະ. ຄັນມັກຜູ້ສາວກະຢູ່ທາງພຸ້ນເດີ. ດຽວຂໍຖາມຈັກໜ້ອຍແດ່ອ້າຍ ຄືຜູ້ສາວແຖວນີ້ຄ່າດອງແພງບໍ່? ບໍ່ແພງດອກ. ຈັກລ້ານ? ປະມານ 10 ປາຍລ້ານພຸ້ນແຫຼະ. 10 ປາຍລ້ານບໍ? ໂດຍ. ເອີຍ ລູກພີ່ ມາແຕ່ງເອົາດູຈັກສອງຄົນ. 10 ປາຍລ້ານເນາະ. ໂອ້ ເປັນສາວເຜົ່າບຣູເມືອງກອງເນາະ ຢູ່ແຖວນີ້ເນາະ. ຄ່າດອງ 10 ປາຍລ້ານກະບໍ່ແພງ. ພໍໄດ້ຮີດຄວາຍໂຕໜຶ່ງແລ້ວພໍ. ໂອ້ ແຕ່ວ່າຮີດຄອງຕ້ອງມີຄວາຍບໍ? ໂດຍ ໂດຍ. ໂອ້ ເນາະ. ງົວບໍ່ເອົາເດ້. ງົວບໍ່ໄດ້ເນາະ ງົວເນາະ ເຜົ່າເມືອງກອງເນາະ. ຕ້ອງໄດ້ເອົາຄວາຍເນາະ ຮີດຄອງເພິ່ນເນາະ. ແຕ່ວ່າເລື່ອງເງິນເລື່ອງຄຳກະຕາມທີ່ເຮົາເວົ້າກັນອີກເນາະ. ໂດຍ ໂດຍ. ໂອ້ ຕາມຜູ້ເຖົ້າຜູ້ແກ່ເພິ່ນເວົ້າວ່າ ເພິ່ນເວົ້າເນາະຜູ້ໃຫຍ່. ໂດຍ. ປະມານນີ້. ກະບໍ່ແພງເດ້ ຖ້າເກີດວ່າຜູ້ສາວມັກເນາະ ກະຄ່າດອງ 10 ລ້ານ ກະຊິຕົກຢູ່ປະມານ 20,000 ເນາະ 20,000 ກວ່າໆນີ້ແຫຼະເນາະ. ສາວນາງ ອາຍຸເທົ່າໃດຈັ່ງຊິຫາແຟນງ່າຍຢູ່ໃນບ້ານນ້ອງນີ້ ຄືຢູ່ເຂດນີ້? 16 17 ແຫຼະ. 16 17 ຄືນ້ອງນີ້ຫາຜູ້ບ່າວງ່າຍເນາະ. ອໍ ຖ້າເກີດ 18 ຂຶ້ນໄປລະຫາແຟນຍາກບັດນີ້. ເອົ້າ ຜູ້ບ່າວຄືບໍ່ມັກ? ອາຍຸ 18 ນີ້ເປັນຫຍັງຄືບໍ່ມັກລະ? ມັນເຖົ້າໂພດບໍ? ບໍ່ ເຂົາກໍມັກຄືກັນ. ມັກຄືກັນ ແຕ່ມັກບໍ່ຫຼາຍບໍ? ສ່ວນຫຼາຍເຂົາຈະມັກກິນແບບ ບໍ່ແມ່ນມັກກິນເນາະ ມັກຈະຫຍອກແບບຜູ້ສາວອາຍຸຍັງນ້ອຍ. ໂອ້ ຜູ້ບ່າວນະມັກຜູ້ສາວສ່ຳນ້ອຍເນາະ. ຄືຜູ້ສາວອາຍຸ 14 15 ຂຶ້ນໃໝ່ນີ້ ຜູ້ບ່າວແຮງມັກເລີຍເນາະ. ແຮງງາມ. ແຮງງາມແຫຼະ. ເອີ ຄັນ 18 19 ນີ້ບໍ່ງາມແຫຼະ. ນັ້ນລະເນາະ ຄືຈັ່ງສາວນາງນີ້ອາຍຸ 16 ເນາະ ກຳລັງງາມພໍດີເລີຍແຫຼະ ກຳລັງເປັນສາວຂຶ້ນໃໝ່ ແຕ່ບໍ່ຮູ້ວ່າມີຜູ້ບ່າວແລ້ວຫຼືຍັງເນາະ. ຍັງໂສດ. ອີ່ຫຼີບໍ່? ອີ່ຫຼີ. ໂສດຕອນຜູ້ບ່າວບໍ່ຢູ່ບໍ່ຈັກ. ໂສດແທ້. ໂສດແທ້. ອໍ ໂສດແທ້ໄດ໋ເພິ່ນວ່າເນາະ. ໂອ້ຍ ຊິໄດ້ ສາວນາງບອກວ່າລາວໂສດເນາະ ກະຊິໄດ້ໄປອັບເດດຄລິບເພິ່ນຫຼາຍໆແຫຼະ. ຂໍລົບກວນແດ່ເດີສາວນາງ ມື້ນີ້ເດີ ມາເບິ່ງວິຖີຊີວິດຂອງເຈົ້າ. ຍັງບໍ່ໄດ້ກິນເຂົ້າເຊົ້າເລີຍບໍ່? ກິນແລ້ວ. ອໍ ຈັກໂມງເລີກວຽກນີ້? 11 ໂມງຈັກໜ້ອຍເນາະ. ງາມແທ້ສາວນາງ. ກິນອີ່ຫຍັງເນາະ? ກິນເຂົ້າກັບຫຍັງວະແຕ່ລະມື້ນີ້? ຮະ? ບໍ່ໄດ້ກິນຫຍັງ ກິນແຕ່ເຂົ້າ. ກິນແຕ່ເຂົ້າ ມັນຄືງາມເນາະ. ຂະໜາດກິນເຂົ້າລ້າໆເດ້ເພິ່ນວ່າ. ຖ້າກິນຊີ້ນກັບປານີ້ຄືຊິງາມທີ່ສຸດແຫຼະ. ຮ້ອນແລ້ວ. ກະຂຶ້ນລົດເລີຍແມ່ນບໍ່? ໃສ່ລົດຕັອກເລີຍ. ໃສ່ ເອົາ ເມື່ອຍຫຼາຍບໍ່ສາວນາງ? ສອບຄືກັນບໍ່? ເມື່ອຍເນາະ. ບໍ່ໄດ້ສອບນີ້ບໍ່? ບໍ່ໄດ້ອັນໃຫ້ພະນັງໃຫ້ຂ້ອຍ. FC ເບິ່ງຄລິບ ສາວໆກຳລັງເຮັດວຽກຢູ່ຕອນນີ້ ອາດຊິບໍ່ງາມປານໃດເດີ ບັດຊຸມເຈົ້າ ບັດເພິ່ນນະກັບເຮືອນກັບຊານຈັກໜ້ອຍ ໄປອາບນ້ຳແຕ່ງໜ້າແຕ່ງຕານີ້ ອາດຊິຫຼົງແລ້ວມາແຕ່ໃສອີກເນາະ ຊິແມ່ນມອງແບບຄົນລະຄົນເລີຍແຫຼະ. ຂະໜາດລາວຍັງບໍ່ທັນໄດ້ແຕ່ງນີ້ນະ ຖ້າມາຮອດບ້ານແລ້ວ ໃສ່ລິບສະຕິກບໍ່ ໃສ່ກະແປ້ງນີ້ ໂອ້ຍ ນຸ່ງສິ້ນງາມໆນີ້ ເຈັງເລີຍແຫຼະ. ນ້ອງໆເພິ່ນກໍເມື່ອຍເນາະ ພາກັນນັ່ງພັກຜ່ອນຈັກໜ່ອຍ ແລ້ວກໍໄປເຮັດວຽກຕໍ່ເນາະ. ລົດສະໝັກເອງ ຈ້າງເຂົາ ຈ້າງເຂົາເຈົ້າ. ຄັນເທົ່າໃດເຂົາເອົາ? 100,000. ອໍ ເຈົ້າຖ່າຍຂ້ອຍກ້ອງຫຼັງ ຂ້ອຍຢາກເບິ່ງກ້ອງໜ້າວ່າຂ້ອຍງາມບໍ່? ງາມບໍ່ບັດນີ້? ເພິ່ນຍັງເບິ່ງຕົວເອງ ງາມບໍ່? ສາວນາງເພິ່ນ ຂາວບໍ່? ແນ່ ງາມໆ ພີ່ນ້ອງ. ນີ້ແຫຼະເຂົາເອີ້ນວ່າດອກໄມ້ຢູ່ໃນປ່າ. ຈັກໂມງເກາະ ຊຸມເຈົ້າເລີກວຽກຈັກໜ້ອຍນີ້? ຈັກໂມງ? ປະມານຈັກໂມງ? 11 ໂມງ. ໂອເຄ ດຽວຊິອ້າຍກະຊິບໍ່ໄດ້ລົບກວນແລ້ວເດີ. ວ່າຊຸມເຈົ້າເລີກວຽກຈັ່ງຊິພໍ້ກັນໃໝ່ ໂອເຄຢູ່ບໍ່? ໂອເຄ ພໍ້ກັນຢູ່ບ້ານເນາະ. ດຽວຊິໄປຖ້າຢູ່ເຮືອນເດີ. ໄປນອນຖ້າຢູ່ເຮືອນ. ມີແຕ່ຕິບ່ອນນອນ? ມີ. ຍັງມີບໍ່ຜູ້ແສຜູ້ສາວຢູ່ໃນບ້ານ? ຍັງມີ. ຍັງມີເນາະ. ແຕ່ອ້າຍບໍ່ຖ້າຄົນອື່ນ ອ້າຍຊິຖ້າແຕ່ນ້ອງ. ດຽວໄປຖ້າຢູ່ບ້ານເດີ ດຽວພໍ້ກັນເດີຜູ້ສາວແຕ່ລະຄົນ. ຊິບໍ່ລົບກວນນ້ອງໆເຮັດວຽກເຮັດງານແລ້ວເດີ ບັດນີ້ໄປກ່ອນເນາະ. ຖ່າຍ ຖ່າຍ ຂອບໃຈຫຼາຍໆທີ່ໃຫ້ລົບກວນເດີ ລະວ່າລົບກວນຊຸມອ້າຍເພິ່ນເຮັດວຽກເນາະ. ບາຍບາຍນ້ອງໆ ດຽວພໍ້ກັນໃໝ່ຈັກໜ່ອຍ ອີກບໍ່ເຫິງດອກ ຖ້າຊຸມເຈົ້າມາພຸ້ນແຫຼະ.